ແລະສຳຄັນເນາະ ວິທີຮັກສາແຜຫຼັງການສັກ ຈະຢູ່ນີ້ໝົດ ຢູ່ໃນປຶ້ມຫົວດຽວນີ້ໝົດ. ປຶ້ມນີ້ເນາະ ປຶ້ມຂອງຊ່າງພອນເອງ ລາຄາບໍ່ແພງເນາະ. ທ່ານສັກລາຍໄປເນາະ ປະມານລາຍໃຫຍ່ປະມານ 2-3 ນິ້ວມືນີ້ກໍໄດ້ເງິນຄືນແລ້ວ. ມາ ເຮົາຈະມາຂາຍປຶ້ມເນາະ ປຶ້ມຮຽນສັກລາຍສຳລັບມືໃໝ່. ໂຕນີ້ແມ່ນ 40 ປາຍຫົວ ແມ່ນຂອງລູກຄ້າຈອງໄວ້ໝົດແລ້ວ ກຳລັງຊິຈັດສົ່ງໃຫ້ລູກຄ້າ ຍັງແຕ່ຫົກເຈັດຫົວນີ້ເນາະ. ແລະໂຕນີ້ເນາະ ການປະສົມໝຶກ ອັນນີ້ແມ່ນສີຝາ ແລະວິທີການຕິດ ການດາບລາຍເນາະ ຕ່າງໆຢູ່ນີ້ໝົດ ແລະການປ່ອຍເຂັມ ເຂັມຈົມ ເຂັມລອຍ ແລະວິທີການສັກເນາະ ສັກເຂົ້າຈັກມິນຈັກມິນຈະຢູ່ນີ້ໝົດ. ໂຕນີ້ຜິວໜັງກຳພ້າ ອັນນີ້ຊັ້ນໜັງແທ້ ໂຕນີ້ຊັ້ນໄຂມັນຈະຢູ່ນີ້ໝົດ. ໂຕນີ້ແມ່ນຫຼັກໆ ເຮົາຮຽນນີ້ແມ່ນຫຼັກໆ ແມ່ນຄວາມໝາຍຈະຢູ່ນີ້ ໝຶກຈະມາຝັງຢູ່ລຸ່ມນີ້ເນາະ. ໂຕນີ້ຖ້າວ່າຝັງຢູ່ອັນຊັ້ນໄຂມັນ ມັນຈະບໍ່ໄດ້ ຈະຢູ່ນີ້ໝົດ. ແລະໂຕນີ້ການວາງມືວາງຫຍັງເນາະ ບົດທີ 2 ເນາະ ການວາງມືວາງຫຍັງ ອ່ານລາຍລະອຽດຢູ່ນີ້ໝົດເລີຍ. ແລະການປັດເງົາເນາະ ການວາງມື ຫຼືວ່າການປັດເງົາເນາະ ເຊັດສີ ຢົດນ້ຳ ມີຫຍັງຕ່າງໆຢູ່ນີ້ໝົດ. ແລະການຖົມດຳປັດເງົາຈະຢູ່ນີ້ໝົດ.